ສະບາຍດີທ່ານຜູ້ຊົມ, ສະບາຍດີເຊົ້າຂອງມື້ວັນທີ 20 ມັງກອນ 2026. ເຈົ້າ, ເຊົ້າມື້ນີ້ແອດມິນເຊື່ອໝັ້ນວ່າທ່ານຜູ້ຊົມຫຼາຍໆທ່ານຄົງຈະຮັບຮູ້ດີແລ້ວເນາະວ່າມື້ນີ້ແມ່ນວັນຫຍັງ. ເຈົ້າ, ທ່ານຜູ້ຊົມ, ມື້ນີ້ແມ່ນເປັນວັນຄົບຮອບຂອງການເປັນວັນສ້າງຕັ້ງກອງທັບປະຊາຊົນລາວ ຄົບຮອບ 77 ປີ ແຫ່ງການກຳເນີດ, ພັດທະນາ ແລະ ກະເຕີບໃຫຍ່ເຂັ້ມແຂງ ສູ້ຮົບມີໄຊຂອງກອງທັບປະຊາຊົນລາວ 20 ມັງກອນ 1949 ຫາ 20 ມັງກອນ 2026 ຄົບຮອບ 77 ປີພໍດີເຈົ້າທ່ານຜູ້ຊົມ. ຊົມເຊີຍວັນສ້າງຕັ້ງກອງທັບປະຊາຊົນລາວ ຄົບຮອບ 77 ປີ ຢ່າງສຸດໃຈ ຈາກຊ່ອງກີນ້ອຍ Channel. ເອົາລະເຈົ້າທ່ານຜູ້ຊົມ, ສຳລັບວັນສ້າງຕັ້ງ ວັນດີໆແບບນີ້ ວັນທີ່ມີຄວາມໝາຍຄວາມສຳຄັນແບບນີ້ ແອດມິນເອງກໍຈະຢາກໃຫ້ທ່ານຜູ້ຊົມໄດ້ຮັບຮູ້ກ່ຽວກັບເລື່ອງຄ່າເງິນດຳເງິນເດືອນຂອງພົນທະຫານບໍ ຫຼືວ່າຊັ້ນຜູ້ນ້ອຍຫາຊັ້ນຜູ້ໃຫຍ່ຕ່າງໆ. ເຊື່ອໝັ້ນວ່າຫຼາຍທ່ານກໍຄົງຊິໃຫ້ຄວາມສົນໃຈແລ້ວແຫຼະວ່າ ໂອ້ ລະດັບຊັ້ນພົນເອກ ພົນໂທ ຫຼືວ່າຊັ້ນຜູ້ເລັກຜູ້ນ້ອຍຈັ່ງຊີ້ ເງິນເດືອນໄດ້ໜ້ອຍຫຼາຍພຽງໃດ. ສະນັ້ນມື້ນີ້ແອດມິນມີຂໍ້ມູນ ແລະ ຂໍອະນຸຍາດເອົາມາໃຫ້ທ່ານຜູ້ຊົມໄດ້ຮັບຮູ້ກ່ຽວກັບເລື່ອງນີ້ເດີເຈົ້າທ່ານຜູ້ຊົມ. ໂດຍນີ້ກ່ຽວກັບທາງກະຊວງປ້ອງກັນປະເທດນີ້ ເພິ່ນໃຫ້ຄຳແນະນຳຂອງລັດຖະມົນຕີກະຊວງປ້ອງກັນປະເທດ ໃນການຈັດຕັ້ງປະຕິບັດເງິນເດືອນຂອງນາຍ ແລະ ກະພົນທະຫານຢູ່ທີ່ກອງທັບປະຊາຊົນລາວ. ໂດຍທີ່ທາງກະຊວງປ້ອງກັນປະເທດກໍໄດ້ອອກຄຳແນະນຳ ເຊິ່ງມີລາຍລະອຽດດັ່ງນີ້. ມາດຕາ 1 ເງິນເດືອນພື້ນຖານຕາມຊັ້ນຂອງນາຍ ແລະ ພົນທະຫານ. ອັນດັບທີ 1 ຊັ້ນພົນເອກ ຈຳນວນດັດຊະນີ ແລະ ກະຈະມີທາງມູນຄ່າດັດຊະນີ ແລະ ກະຈຳນວນເງິນເດືອນທີ່ແອດມິນຈະອ່ານຕາມແຕ່ລະຊັ້ນໄປເຈົ້າທ່ານຜູ້ຊົມ ແຕ່ຊັ້ນຜູ້ໃຫຍ່ຈົນເຖິງຊັ້ນຜູ້ນ້ອຍເນາະເຈົ້າ. 1 ຊັ້ນພົນເອກ ຈຳນວນດັດຊະນີ 900 ມູນຄ່າດັດຊະນີແມ່ນ 9500 ສ່ວນວ່າເງິນເດືອນທີ່ໄດ້ຮັບແມ່ນ 8,550,000 ກີບ ນີ້ແມ່ນຊັ້ນພົນເອກເດີເຈົ້າ. ສ່ວນວ່າ 2 ຊັ້ນພົນໂທ ບາດນີ້ຈຳນວນດັດຊະນີນີ້ແມ່ນ 800 ສ່ວນວ່າມູນຄ່າດັດຊະນີ 9500 ຈຳນວນເງິນ 7,600,000 ກີບ. 3 ຊັ້ນພົນຕີ ຈຳນວນດັດຊະນີ 700 ຈຳນວນມູນຄ່າດັດຊະນີ 9500 ເງິນເດືອນ 6,650,000 ກີບ. 4 ຊັ້ນພົນຈັດຕະວາ ຈຳນວນດັດຊະນີນີ້ແມ່ນ 600 ມູນຄ່າດັດຊະນີແມ່ນ 9500 ຈຳນວນເງິນເດືອນ 5,700,000 ກີບ. ຊັ້ນພັນເອກ ອັນດັບທີ 5 ຊັ້ນພັນເອກ ຈຳນວນດັດຊະນີແມ່ນ 408 ມູນຄ່າດັດຊະນີ 9500 ເງິນທີ່ໄດ້ຮັບ 3,876,000 ກີບ. 6 ຊັ້ນພັນໂທ ຈຳນວນດັດຊະນີ 358 ມູນຄ່າດັດຊະນີ 9500 ເງິນທີ່ໄດ້ຮັບ 3,401,000 ກີບ. 7 ຊັ້ນພັນຕີ ຈຳນວນດັດຊະນີ 323 ມູນຄ່າດັດຊະນີ 9500 ເງິນທີ່ໄດ້ຮັບ 3,068,500 ກີບ. 8 ຊັ້ນຮ້ອຍເອກ ຈຳນວນດັດຊະນີ 308 ມູນຄ່າດັດຊະນີ 9500 ຈຳນວນເງິນ 2,926,000 ກີບ. ມາເບິ່ງອັນດັບທີ 9 ຊັ້ນຮ້ອຍໂທ ຈຳນວນດັດຊະນີແມ່ນ 296 ສ່ວນວ່າມູນຄ່າດັດຊະນີ 9500 ເງິນທີ່ໄດ້ຮັບ 2,812,000 ກີບ. ອັນດັບທີ 10 ຊັ້ນຮ້ອຍຕີ ຈຳນວນດັດຊະນີ 288 ມູນຄ່າດັດຊະນີ 9500 ເງິນເດືອນທີ່ໄດ້ຮັບ 2,736,000 ກີບ. 11 ຊັ້ນວ່າທີ ຈຳນວນດັດຊະນີ 282 ມູນຄ່າດັດຊະນີ 9500 ຈຳນວນເງິນທີ່ໄດ້ຮັບ 2,679,000 ກີບ. ສ່ວນອັນດັບທີ 12 ຊັ້ນສິບເອກ ຈຳນວນດັດຊະນີ 279 ມູນຄ່າດັດຊະນີ 9500 ລວມເງິນທີ່ໄດ້ຮັບ 50,500 ກີບ. 13. ຊັ້ນສິບໂທ ຈຳນວນດັດຊະນີ 277 ມູນຄ່າດັດຊະນີ 9,500 ເງິນເດືອນທີ່ໄດ້ຮັບ 2,631,500 ກີບ. ອັນດັບທີ 14 ຊັ້ນສິບຕີ ຈຳນວນດັດຊະນີ 271 ມູນຄ່າດັດຊະນີ 9,500 ຈຳນວນເງິນທີ່ໄດ້ຮັບ 2,574,500 ກີບ. 15. ຊັ້ນໜຶ່ງ ຈຳນວນດັດຊະນີ 269 ມູນຄ່າດັດຊະນີ 9,500 ເງິນເດືອນທີ່ໄດ້ຮັບ 2,555,500 ກີບ. ອັນດັບທີ 16 ຊັ້ນສອງ ຈຳນວນດັດຊະນີ 267 ມູນຄ່າດັດຊະນີ 9,500 ເງິນເດືອນທີ່ໄດ້ຮັບ 2,536,500 ກີບ. ເຈົ້າ ຊັ້ນຜູ້ນ້ອຍ ຫຼືວ່າຊັ້ນສອງນີ້ ຖ້າຫາກປຽບທຽບໃສ່ເງິນໂດລາ ກໍຈະຕົກຢູ່ປະມານ 130 ໂດລາ ປະມານນັ້ນເຈົ້າ ປະມານ 130 ໂດລາ 125 ຫາ 130 ໂດລາເນາະ. ເອົາມາເບິ່ງຕໍ່ບາດນີ້ເຈົ້າທ່ານຜູ້ຊົມ ມາດຕາ 2 ສຳລັບເງິນອຸດໜູນໜ້າທີ່ຂອງນາຍ ແລະ ກະພົນທະຫານ. ນອກຈາກເງິນເດືອນແລ້ວ ເພິ່ນຍັງມີເງິນອຸດໜູນອີກເດີເຈົ້າທ່ານຜູ້ຊົມ. ໜຶ່ງນີ້ເນາະ ລັດຖະມົນຕີຂັ້ນໜຶ່ງ ໄດ້ຮັບເພີ່ມຕື່ມອີກ 4 ລ້ານກີບຕໍ່ຄົນຕໍ່ເດືອນ. ສອງ ຮອງລັດຖະມົນຕີ ແລະ ທຽບເທົ່າຂັ້ນສອງ ແມ່ນໄດ້ຮັບເງິນອຸດໜູນເພີ່ມຕື່ມອີກ 3 ລ້ານກີບຕໍ່ຄົນຕໍ່ເດືອນ. ສາມ ຫົວໜ້າກົມໃຫຍ່, ຫົວໜ້າຫ້ອງວ່າການກະຊວງ, ຫົວໜ້າວິທະຍາຄານປ້ອງກັນຊາດໄກສອນ ພົມວິຫານ ແລະ ທຽບເທົ່າຂັ້ນສາມ ໄດ້ຮັບເງິນ 2,500,000 ກີບຕໍ່ຄົນຕໍ່ເດືອນ. ຈ້ຳອີກເທື່ອໜຶ່ງວ່ານີ້ເປັນເງິນອຸດໜູນເພີ່ມຕື່ມເຈົ້າ. ສີ່ ຮອງກົມໃຫຍ່, ຮອງຫ້ອງວ່າການກະຊວງ, ຮອງວິທະຍາຄານປ້ອງກັນຊາດໄກສອນ ພົມວິຫານ ແລະ ທຽບເທົ່າຂັ້ນສີ່ ແມ່ນໄດ້ຮັບເງິນອຸດໜູນເພີ່ມຕື່ມອີກ 2,300,000 ກີບຕໍ່ຄົນຕໍ່ເດືອນ. ຫ້າ ຫົວໜ້າກົມ, ຫົວໜ້າຫ້ອງທີ່ຂຶ້ນກັບສີ່ກົມໃຫຍ່, ຫ້ອງວ່າການກະຊວງ, ຫົວໜ້າກອງພົນ, ກອງບັນຊາການທະຫານແຂວງ, ກອງບັນຊາການທະຫານນະຄອນຫຼວງ, ບັນດາວິທະຍາຄານ ແລະ ທຽບເທົ່າຂັ້ນຫ້າ ໄດ້ຮັບເງິນອຸດໜູນເພີ່ມຕື່ມອີກ 2 ລ້ານກີບຕໍ່ຄົນຕໍ່ເດືອນ. ຫົກ ຮອງຫົວໜ້າກົມ, ຮອງຫົວໜ້າຫ້ອງທີ່ຂຶ້ນກັບສີ່ກົມໃຫຍ່, ຫ້ອງວ່າການກະຊວງ, ຮອງກອງພົນ, ຮອງກອງບັນຊາການທະຫານແຂວງ, ຮອງກອງບັນຊາການທະຫານນະຄອນຫຼວງ, ຮອງບັນດາວິທະຍາຄານ ແລະ ກະທຽບເທົ່າຂັ້ນຫົກ ໄດ້ຮັບເງິນເພີ່ມຕື່ມອີກ 1,500,000 ກີບຕໍ່ຄົນຕໍ່ເດືອນ. ເຈັດ ຫົວໜ້າກອງພັນໃຫຍ່ ແລະ ທຽບເທົ່າຂັ້ນເຈັດ ໄດ້ຮັບເພີ່ມຕື່ມອີກ 900,000 ກີບຕໍ່ຄົນຕໍ່ເດືອນ. ແປດ ຮອງຫົວໜ້າກອງພັນໃຫຍ່ ແລະ ທຽບເທົ່າຂັ້ນແປດ ໄດ້ຮັບເງິນ 600,000 ກີບຕໍ່ຄົນຕໍ່ເດືອນ. ເກົ້າ ຫົວໜ້າກອງພັນນ້ອຍ ແລະ ທຽບເທົ່າຂັ້ນເກົ້າ ໄດ້ຮັບເງິນເພີ່ມຕື່ມອີກ 500,000 ກີບຕໍ່ຄົນຕໍ່ເດືອນ. 10 ຮອງຫົວໜ້າກອງພັນນ້ອຍ ແລະ ທຽບເທົ່າຂັ້ນ 10 ໄດ້ຮັບເງິນເພີ່ມຕື່ມ 400,000 ກີບຕໍ່ຄົນຕໍ່ເດືອນ. 11 ຫົວໜ້າກອງຮ້ອຍ ແລະ ທຽບເທົ່າຂັ້ນ 11 ໄດ້ຮັບເງິນເພີ່ມຕື່ມອີກ 350,000 ກີບຕໍ່ຄົນຕໍ່ເດືອນ. 12 ຮອງຫົວໜ້າກອງຮ້ອຍ ແລະ ກະທຽບເທົ່າຂັ້ນ 12 ໄດ້ຮັບເງິນອຸດໜູນເພີ່ມຕື່ມ 300,000 ກີບຕໍ່ຄົນຕໍ່ເດືອນ. 13 ຫົວໜ້າໝວດ ແລະ ທຽບເທົ່າຂັ້ນ 13 ໄດ້ຮັບເງິນອຸດໜູນເພີ່ມຕື່ມ 280,000 ກີບຕໍ່ຄົນຕໍ່ເດືອນ. 14 ຮອງໝວດ ແລະ ທຽບເທົ່າຂັ້ນ 14 ໄດ້ຮັບເງິນເພີ່ມຕື່ມ 260,000 ກີບຕໍ່ຄົນຕໍ່ເດືອນ. 15 ຫົວໜ້າໝູ່ ແລະ ທຽບເທົ່າຂັ້ນ 15 ໄດ້ຮັບເງິນອຸດໜູນອີກ 220,000 ກີບຕໍ່ຄົນຕໍ່ເດືອນ ແລະ 16 ຮອງໝູ່ ແລະ ທຽບເທົ່າຂັ້ນ 16 ໄດ້ຮັບເງິນອຸດໜູນເພີ່ມຕື່ມອີກ 200,000 ກີບຕໍ່ຄົນຕໍ່ເດືອນ. ເຈົ້າ ນີ້ຖືວ່າເປັນເງິນອຸດໜູນໜ້າທີ່ຂອງນາຍ ແລະ ພົນທະຫານຊື່ໆເດີ ທີ່ເຮົາອ່ານຕອນນີ້. ບໍ່ກ່ຽວກັບເງິນເດືອນເນາະ. ສະນັ້ນເງິນເດືອນກໍຕ່າງຫາກ, ເງິນອຸດໜູນທະຫານ ເງິນອຸດໜູນໜ້າທີ່ຂອງນາຍ ແລະ ພົນທະຫານກໍຕ່າງຫາກ. ສະນັ້ນບວກໃສ່ກັນນີ້ ໂອ້ ກໍໄດ້ຫຼາຍລ້ານຢູ່ເດ້ເຈົ້າທ່ານຜູ້ຊົມ, ໂດຍສະເພາະເປັນຊັ້ນຜູ້ໃຫຍ່ພຸ້ນນະເນາະ. ສະນັ້ນ ຖ້າຫາກຕີສູງສຸດໂດຍຄ່າວໆ ໂດຍສະເລ່ຍ ຊັ້ນຜູ້ໃຫຍ່ສູງສຸດເນາະເຈົ້າທ່ານຜູ້ຊົມ, ຊັ້ນຜູ້ໃຫຍ່ສູງສຸດ ເພິ່ນໄດ້ເງິນເດືອນ 8,550,000 ກີບ ບວກອີກເນາະເຈົ້າ ເມື່ອກີ້ນີ້ກໍເປັນ 10 ປາຍລ້ານເນາະ. ຄັນວ່າ 10 ປາຍລ້ານນີ້ ຄັນຕົກເປັນເງິນໂດລາ ກໍຈະຖືກຢູ່ປະມານ 600 ໂດລາເຈົ້າ ປະມານນີ້ແຫຼະເຈົ້າ ເພາະວ່າ 12 ລ້ານປາຍເນາະ ປະມານ 600 ໂດລາ. ອັນນີ້ຄັນປະມານຊື່ໆເດີເຈົ້າ ຕົງເປະກໍບໍ່ຖືກເນາະ ຄັນຊິເອົາແທ້ໆ. ນີ້ຖືວ່າເປັນຂໍ້ມູນທີ່ທາງແອດມິນເອງກໍມາເອົານຳມາຝາກມາຕ້ອນ. ນອກຈາກຫັ້ນແລ້ວ ເພິ່ນກໍຍັງມີເງິນອັນອື່ນອີກເດີເຈົ້າທ່ານຜູ້ຊົມ, ບໍ່ແມ່ນຊິມີແຕ່ເທົ່ານີ້ເດ້ ຍັງມີເງິນອື່ນໆອີກ. ຍົກຕົວຢ່າງຊະເນາະເຈົ້າ ໃຫ້ຮູ້ ຈັກໜ້ອຍຊິວ່າ ໂອ້ຍ ຄືວ່າມີແຕ່ເທົ່ານີ້ບໍ່ເນາະ. ຍົກຕົວຢ່າງວ່າກ່ຽວກັບເລື່ອງເງິນປະກັນສັງຄົມ ຫຍັງປະມານນີ້ເຈົ້າທ່ານຜູ້ຊົມ, ການຫັກ ຫຼືວ່າມອບເງິນເຂົ້າຄັງປະກັນສັງຄົມ ອັນນີ້ເພິ່ນກໍຫັກຕາມນັ້ນເນາະເຈົ້າ. ຄິດວ່າໜ້າຈະມີເງິນອື່ນໆ ອັນນີ້ແອດມິນແທ້ກໍບໍ່ຮູ້ຫຼາຍ ກໍຂໍໃຫ້ທ່ານຜູ້ຊົມໄດ້ສຶກສາເພີ່ມຕື່ມອີກເນາະ. ສຳລັບທ່ານໃດທີ່ຢາກຮູ້ ແອດມິນກໍຂໍອະນຸຍາດມານຳສະເໜີແຕ່ພຽງແຕ່ເທົ່ານີ້ເຈົ້າທ່ານຜູ້ຊົມ. ຕ້ອງຂໍຂອບໃຈຫຼາຍໆເນາະ ສຳລັບຂໍ້ມູນທາງເພຈປະຕິວັດເພິ່ນກໍໄດ້ເອົາລົງເນາະ ແລ້ວກໍເພິ່ນເອົາອ້າງອີງມາຈາກທາງກະຊວງປ້ອງກັນປະເທດ. ເອົ້າ ເຈົ້າທ່ານຜູ້ຊົມ ເປັນແນວໃດກ່ຽວກັບເງິນເດືອນຂອງເພິ່ນເນາະ? ແມ່ນ ຄັນເຮົາວ່າປຽບທຽບ ບໍ່ຕ້ອງໄປປຽບທຽບໃສໆດອກເຈົ້າທ່ານຜູ້ຊົມ, ຈັກຊິປຽບທຽບເພື່ອອີ່ຫຍັງຫຼາຍເນາະ. ບ້ານເຮົາເພິ່ນກະໄດ້ປະມານນີ້ ມັນຍັງບໍ່ທັນເຖິງຂັ້ນວ່າເຮົາຕ້ອງເປັນປະເທດທີ່ມີຄວາມອຸດົມສົມບູນມັ່ງຄັ່ງຫັ້ນນະເນາະເຈົ້າ. ເງິນເດືອນກະຊິປະມານນີ້ເຈົ້າທ່ານຜູ້ຊົມ. ອາດຈະໃຊ້ຄຳວ່າສົມເຫດສົມຜົນບໍ່ ອັນນີ້ກໍບໍ່ຮູ້ວ່າເພິ່ນໄດ້ຈັ່ງໃດເນາະ, ແຕ່ຄິດວ່າກໍຫຼາຍຢູ່ເດ້. ຖ້າຫາກວ່າອາໄສແຕ່ເງິນເດືອນ ແນ່ນອນເຈົ້າທ່ານຜູ້ຊົມ ບໍ່ວ່າແຕ່ເປັນອາຊີບທະຫານ, ຕຳຫຼວດ ຫຍັງຕ່າງໆ, ພໍ່ຄ້າຊາວຂາຍ, ປະຊາຊົນກໍເຊັ່ນດຽວກັນເນາະ, ຜູ້ມີລາຍໄດ້ຕ່ຳນີ້ນະ ຖ້າຫາກວ່າອາໄສຕັ້ງແຕ່ເງິນຄົງທີ່ນີ້ ມັນກໍບໍ່ກຸ້ມກິນດອກເຈົ້າທ່ານຜູ້ຊົມ. ສະນັ້ນກໍຕ້ອງໄດ້ເຮັດຫຍັງເພີ່ມຕື່ມ ພໍໃຫ້ເຮົາຢູ່ລອດໄປ ແລ້ວກໍມີເງິນໝູນວຽນໃນຄອບຄົວໃຊ້ຈ່າຍສາລະພັດເນາະ ໃນການເປັນຄົນທີ່ມີຄ່າຫຼາຍສິ້ນເດືອນມາ ຄ່ານັ້ນຄ່ານີ້ຄ່າຫຍັງ ແຕ່ວ່າຢ່າງໜ້ອຍເຮົາກໍສູ້ຊົນໄປນຳກັນຫັ້ນລະເຈົ້າທ່ານຜູ້ຊົມ. ຂອບໃຈທີ່ຕິດຕາມຮັບຊົມ. ສະບາຍດີເຈົ້າ.